ມ່ວນຊື່ນກັບເລື່ອງເລົ່າ. ສະບາຍດີນ້ອງໆ. ສະບາຍດີ. ມື້ນີ້ມາພົບກັບເອື້ອຍດາ ໃນໄລຍະມ່ວນຊື່ນກັບເລື່ອງເລົ່າ ຊຶ່ງເປັນສະຖານທີ່ແຫ່ງໜຶ່ງທີ່ສຳຄັນຫຼາຍ. ພວກນ້ອງຢາກຮູ້ບໍ່ວ່າຢູ່ໃສ? ຢາກ. ຖ້າຢາກຮູ້ແລ້ວ ເຮົາມາພົບກັບເລື່ອງທີ່ມີຊື່ວ່າ ໂຮງຮຽນທີ່ວ່າງເປົ່າ. ທີ່ໂຮງຮຽນຫຼັງໜຶ່ງ ຕັ້ງຢູ່ເຂດພູສູງ ມີນົກນ້ອຍໆໂຕໜຶ່ງອາໄສຢູ່ກັບແມ່ຂອງລາວ. ພວກເຂົາຍ້າຍມາຈາກບ້ານອື່ນ ເພື່ອຊອກບ່ອນງຽບສະຫງົບໃນຍາມຝົນ. ພວກເຂົາຈຶ່ງສ້າງຮັງຢູ່ໃກ້ກັບຫ້ອງຮຽນ ປ.1. ໃນແຕ່ລະມື້ ນົກນ້ອຍ ແລະ ແມ່ຂອງລາວກໍຈະບິນໄປບິນມາ ເຕັ້ນອ້ອມໂຮງຮຽນ ເຕັ້ນໄປເຕັ້ນມາ ບ່ອນນັ້ນບ່ອນນີ້. ພວກເຂົາບິນເຂົ້າໄປໃນຫ້ອງຮຽນ, ພວກເຂົາເຫັນໂຕະ, ພວກເຂົາເຫັນກະດານດຳ ແລະ ພວກເຂົາເຫັນປຶ້ມນຳ. ບາງຄັ້ງພວກເຂົາກໍເຫັນໄກ່ຢູ່ນຳເດີ່ນບ້ານ, ເຫັນໝູອູດໆໆ ແລະ ເຫັນໝາຍ່າງກາຍໄປກາຍມາ. ເຖິງບ່ອນນີ້ຈະມີສັດ, ແຕ່ພວກເຂົາບໍ່ເຫັນຄົນເລີຍ. ນົກນ້ອຍເລີຍຖາມແມ່ຂຶ້ນມາວ່າ ແມ່ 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 ເປັນຫຍັງຢູ່ບ່ອນນີ້ຄືງຽບແທ້? ບໍ່ມີໃຜຢູ່ບ່ອນນີ້ບໍ? ແມ່ຂອງລາວເລີຍຕອບມາວ່າ ໂອ້ ຈັກໜ້ອຍກໍບໍ່ງຽບແລ້ວລູກ, ເຊົາເວົ້າໄດ້ແລ້ວ, ແມ່ມັກບ່ອນງຽບແບບນີ້. ຕໍ່ມາບໍ່ດົນ ໄດ້ມີກຸ່ມຄົນຜູ້ຍິງ ກຸ່ມຄົນຜູ້ຊາຍເຂົ້າມາໃນໂຮງຮຽນແຫ່ງນີ້. ພວກເຂົາຕັດຫຍ້າ, ພວກເຂົາກວາດພື້ນ, ເຊັດໂຕະ ເຊັດຕັ່ງໃຫ້ເປັນລະບຽບ. ມີສຽງຄ້ອນຕີສ້ອມແປງປະຕູ ປຸກໆໆ ຕຸກໆ. ມີສຽງກວາດພື້ນໄປມາໃນໂຮງຮຽນ ອຸດໆໆໆ. ສຽງໝູຮ້ອນກຳລັງຖືກໄລ່ ຮ້ອງໆ. ສຽງໝາເຫົ່າ ແລະ ເວົ້າຂຶ້ນວ່າ ຂ້ອຍຈະບໍ່ໄປໃສ, ແລ້ວກໍນອນລົງກັບພື້ນ. ແຕ່ໄກ່ຕົກໃຈ ກະຕາກ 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 ແລ່ນໜີກັບເຮືອນ. ນົກນ້ອຍໄດ້ຍິນສຽງຟົດແບບທີ່ລາວບໍ່ເຄີຍໄດ້ຍິນມາກ່ອນ. ນົກນ້ອຍຄິດ ຄົນເຫຼົ່ານີ້ແມ່ນໃຜ? ພວກເຂົາກຳລັງເຮັດຫຍັງ? ບໍ່ດົນ ສະຖານທີ່ແຫ່ງນີ້ກໍງຽບສະຫງົບລົງອີກຄັ້ງ. ມື້ຕໍ່ມາ ນົກນ້ອຍກໍໄດ້ອອກຈາກຮັງ ມາເບິ່ງສະພາບທາງນອກໃໝ່. ລາວເລີ່ມໄດ້ຍິນສຽງໃໝ່ໆ ຄືສຽງຍ່າງເບົາໆ, ສຽງເວົ້າຄ່ອຍໆ, ສຽງຫົວ, ສຽງພວກເຂົາກຳລັງຍ່າງໃກ້ເຂົ້າມາ, ໃກ້ເຂົ້າມາ. ເຫັນຫຍັງ? ລາວເຫັນຫຍັງ? ຕອນນີ້ຮູ້ບໍ່? ລາວເຫັນຫຍັງ? ຮູ້ບໍ່? ນົກນ້ອຍ. ລາວເຫັນກຸ່ມເດັກນ້ອຍກັບພໍ່ແມ່ຂອງລາວ ກຳລັງລົມກັບຜູ້ຍິງໃສ່ເຄື່ອງແບບສີກາກີ ແລະ ມີສາຍແອວໃຫຍ່ສີທອງ. ນັ້ນແມ່ນສາວຄູ. ຄູເລີຍກ່າວຂຶ້ນວ່າ ໃກ້ຈະເປີດສົກຮຽນໃໝ່ແລ້ວ, ແຕ່ບໍ່ແມ່ນມື້ນີ້. ນົກນ້ອຍສົ່ງສຽງ ຈິບ ຈິບ. ຄູກໍແຫງນຄໍຂຶ້ນ, ນັກຮຽນກໍແຫງນຄໍຂຶ້ນ, ພໍ່ແມ່ກໍແຫງນຄໍຂຶ້ນ. ພວກເຂົາເຫັນຫຍັງ? ພວກເຂົາເຫັນນົກນ້ອຍ. ຄູເລີຍທ້ວງຂຶ້ນມາວ່າ ເບິ່ງແມ້ ເບິ່ງແມ້ ພວກເຮົາມີນັກຮຽນອີກຜູ້ໜຶ່ງທີ່ຢາກເຂົ້າຮຽນນຳຄືກັນ. ນົກນ້ອຍໄດ້ຍິນສຽງ ແລະ ຮ້ອງດ້ວຍຄວາມດີໃຈ ຈິບ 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 ແມ່ນແລ້ວ ແມ່ນແລ້ວ ໃຫ້ຂ້ອຍເຂົ້າຮຽນນຳແດ່. ເປັນແນວໃດນ້ອງໆ ສຳລັບເລື່ອງເລົ່າເລື່ອງທຳອິດ ສຳລັບມື້ນີ້? ເບິ່ງແມ້ ນົກນ້ອຍຍັງດີໃຈ ຍັງຕື່ນເຕັ້ນ. ພວກນ້ອງເດ ດີໃຈ ແລະ ຕື່ນເຕັ້ນບໍ່? ຕື່ນເຕັ້ນ. ຖ້າຕື່ນເຕັ້ນຢ່າລືມເດີ ໃກ້ຈະເປີດສົກຮຽນໃໝ່ແລ້ວ. ພວກນ້ອງໆ ຢ່າລືມກະກຽມພ້ອມ ເມື່ອເຖິງເວລາເຮົາຈະໄດ້ຮຽນຢ່າງເຕັມທີ່. ເອົາໄວ້ພົບກັບເອື້ອຍດາດ້າໃໝ່ໃນຕອນໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. ບາຍບາຍ.